ຂອບໃຈເດີ ດຶງລູກເພັດເອີຍ ໃຫ້ຢູ່ດີມີແຮງເດີ ເດີ ທຸກຄົນໃຫ້ຢູ່ດີມີແຮງ ຊ່ອຍແມ່ຕູ້ເດີ ແຮງເດີ ໂດຍ ໂດຍ ສາທຸ ດີໃຈຫຼາຍ ໂດຍ ຕື່ນມາແລ້ວຄິດຢາກມາໂລດບໍ່? ເບິ່ງເອົາໄມໃສ່ກ່ອນ ໂດຍ ລູກຊາຍເຈົ້າແລ ລູກເພັດວ່າຄັນວ່າຝົນຕົກບໍ່ໃຫ້ແມ່ຕູ້ມາ ເພິ່ນວ່າ ຄ່ອຍມາບໍ່? ຄ່ອຍມາແລ້ວແມ່ຕູ້ ໂດຍ ວັນນີ້ນັ້ນ ບໍ່ກ້າຂັບນຳ ບໍ່ກ້ານັ່ງນຳນ້ອງຕູນ ຢ້ານ ຢ້ານ ຫຼານກໍມີກ້າຊ້ອນມັນ ຢ້ານມັນພາລົ້ມ ແມ່ຕູ້ກໍດີ ດີໃຈພີ່ນ້ອງ ເບິ່ງແມ່ຕູ້ດີໃຈຈົນໄຫ້ເບິ່ງ ດີໃຈໃຜຊິໄຫ້ແມ່ຕູ້ເນາະ ດີໃຈເອີຍ ໂດຍ ມາກະແມ່ກະ ດີໃຈກໍບໍ່ໄຫ້ແຫຼະແມ່ຕູ້ເອີຍ ໂດຍ ໃຜຊິດີໃຈກໍໄຫ້ ຍິ້ມເດີ ດີໃຈຍິ້ມງາມເດີແມ່ຕູ້ເດີ ໂດຍ ເນາະ ລູກຊອຍເດ້ ມົກດີໃຈເດີລູກເອີຍ ດີໃຈຫຼາຍ ໂດຍ ພີ່ນ້ອງເອີຍ ຜູ້ບ່າວໂສດເດ້ເນາະ ມື້ເຊົ້ານີ້ຝົນຕົກແຮງເນາະ ຕົກແຮງໆ ພີ່ນ້ອງເອີຍ ຝົນກໍໄດ້ ລູກຊິໃຫ້ມັນໜຶ້ງເຂົ້າງາມ ໂດຍ ເອົາ ພີ່ນ້ອງເອີຍ ຫ້ອງນີ້ກະເທລຽບຮ້ອຍເນາະ ຫ້ອງນີ້ຜູ້ຊາຍແມ່ນຢູ່ໜ້າ ພີ່ນ້ອງເອີຍ ຫ້ອງນ້ອງຕູນເນາະ ຜູ້ຊາຍຕ້ອງຢູ່ພີ້ແຫຼະ ເພື່ອວ່າມີຄົນມາກາງຄ່ຳກາງຄືນ ພໍໄດ້ເປີດໜ້າຕ່າງ ພີ່ນ້ອງເອີຍ ຊິຝາກກຳລັງໃຈເດີ ບ່າວພາມີກໍຮັກແພງລາວຄືນ້ອງນີ້ແຫຼະ ພີ່ນ້ອງເອີຍ ນ້ອງພູວົງກໍໄດ້ ແຕ່ວ່າພວກເພິ່ນເອົາກັນເນາະ ລະຫວ່າງນ້ອງພູວົງກັບບ່າວວັນທອງ ເຮົາກໍດີໃຈ ຂໍແຕ່ເຮັດຖືກຕ້ອງຕາມຮີດຄອງ ພີ່ນ້ອງເອີຍ ສາທຸ ໄດ້ຢູ່ບໍ່? ເອົາ ພີ່ນ້ອງເນາະ ກາບທັກທາຍສະບາຍດີ ສະບາຍດີພີ່ນ້ອງສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ ຫຼັງຈາກກິນເຂົ້າກິນນ້ຳແລ້ວເນາະພີ່ນ້ອງເນາະ ກະເທກແຄພໍ່ຊ່າງພີ່ນ້ອງເອີຍ ເຂົ້ານ້ຳຊ່ຳປາ ມື້ນີ້ມີເມນູເດັດຜູ້ໃດພີ່ນ້ອງເອີຍເນາະ ປີ້ງຍ່າງຄືເກົ່າພີ່ນ້ອງເອີຍ ພົບພໍ້ບ່າວພາມີກໍເປີດຄລິບຢູ່ເຮືອນຊານຂອງຕູ້ຄຳເດີພີ່ນ້ອງເນາະ ຖືວ່າໜ້າບ້ານໜ້າຊ່ອງເພິ່ນພີ່ນ້ອງເອີຍ ເທເປັນລຽບຮ້ອຍແລ້ວເນາະ ຍັງແຕ່ຖ້າສັ່ງກະໂລພີ່ນ້ອງເອີຍ ສັ່ງກະໂລ ເພິ່ນເທແລ້ວມື້ຄືນນີ້ເນາະ ທາງລະບຽງໜ້າ ເພາະວ່າຍັງຊິຕິດກະໂລຢູ່ພີ່ນ້ອງເອີຍ ໂດຍ ເອົາ ຈັ່ງໃດໃຜເບິ່ງຄລິບໃຫ້ກໍຝາກເປັນກຳລັງໃຈໃຫ້ບ່າວພາມີແດ່ພີ່ນ້ອງເອີຍ ຖືວ່າເຮືອນຊານຕູ້ຄຳເນາະ ຫຍັບໝໍ້ຈໍ້ຈັ້ນເຂົ້າມາແລ້ວແຫຼະພີ່ນ້ອງເອີຍ ມື້ນີ້ທາງພໍ່ຊ່າງຄຳເພິ່ນກັບທີມງານເພິ່ນໄດ້ສາບພີ່ນ້ອງເອີຍ ຫຼືວ່າໂບກເນາະ ສະບາຍດີເດີພໍ່ເດີ ໂດຍ ໂອ້ ແມ່ຕູ້ເຮົາ ສະບາຍດີເດີແມ່ຕູ້ເດີ ໂດຍ ເອົາ ຝົນຕົກກະມາເນາະແມ່ຕູ້ເນາະ ເປັນຈັ່ງໃດຄືວ່າຢາກມາ ຝົນຕົກກະໄດ້ ໂດຍ ແມ່ຕູ້ກໍຢາກມາແລ້ວ ຢາກມາເຮືອນໃໝ່ ຢາກມາເຮືອນໃໝ່ ຕື່ນມາກໍມາຄູ່ມື້ ໂອ້ ບໍ່ຢ້ານລົ້ມບໍ່ ຝົນຕົກ ແລະ ຄ່ອຍມານີ້ແຫຼະ ຄັນມາ ຄ່ອຍມາ ໂອ້ ມາກັນ ຢາກມານີ້ແຫຼະ ໂດຍ ຂອບໃຈເດີ ຂອບໃຈເດີ ດຶງລູກເພັດເອີຍ ໃຫ້ຢູ່ດີມີແຮງເດີ ທຸກຄົນໃຫ້ຢູ່ດີມີແຮງ ຊ່ອຍແມ່ຕູ້ເດີ ແຮງເດີ ໂດຍ ໂດຍ ສາທຸ ດີໃຈຫຼາຍ ໂດຍ ກໍຢ່າມາແລ້ວ ຢ່າມາ ຕື່ນມາແລ້ວຄິດຢາກມາໂລດບໍ່? ເບິ່ງເອົາໄມໃສ່ກ່ອນ ໂດຍ ລູກຊາຍເຈົ້າແລ ລູກເພັດວ່າຄັນວ່າຝົນຕົກບໍ່ໃຫ້ແມ່ຕູ້ມາ ເພິ່ນວ່າ ຄ່ອຍມາບໍ່? ຄ່ອຍມາແລ້ວແມ່ຕູ້. ໂດຍ ວັນນີ້ນັ້ນ ບໍ່ກ້າຂັບນຳ ບໍ່ກ້ານັ່ງນຳນ້ອງຕູນ ຢ້ານ. ຢ້ານ ຫຼານກໍມີກ້າຊ້ອນມັນ ຢ້ານມັນພາລົ້ມ ແມ່ຕູ້ກໍດີ. ດີໃຈພີ່ນ້ອງ ມື້ນັ້ນແມ່ຕູ້ດີໃຈຈົນໄຫ້ເບິ່ງ. ກໍແມ່ນແຫຼະ ດີໃຈ ໃຜຊິໄຫ້ແມ່ຕູ້ເນາະ. ໂອ້ ດີໃຈເລີຍ. ໂດຍ. ມາກະແມ່ກະ ດີໃຈກໍບໍ່ໄຫ້ແຫຼະແມ່ຕູ້ເອີຍ. ໂດຍ ໃຜຊິດີໃຈກໍໄຫ້ ຍິ້ມເດີ ດີໃຈຍິ້ມງາມເດີແມ່ຕູ້ເດີ. ໂດຍ ນີ້ແຫຼະລູກສາວລູກຊາຍເຈົ້າເພິ່ນກໍເບິ່ງຢູ່ ແມ່ບິ້ງພໍ່ເພັດນະ. ໂດຍ. ດີໃຈໄດ້ເຮືອນງາມລາວວ່າ. ດີໃຈກໍໄດ້ງາມ. ດີໃຈກໍຍິ້ມແຫຼະ ໃຜຊິໄຫ້ເວົ້າເນາະ. ລູກຊອຍກໍດີ ມົກດີໃຈເດີລູກເອີຍ ດີໃຈຫຼາຍ. ໂດຍ ໄດ້ຢູ່ບ່ອນເຮືອນງາມເຮືອນຈົບເນາະແມ່ເນາະ. ໂດຍ. ໂດຍ ກະໂຫຼກໍເຮົາເລືອກໃຫ້ສີງາມເລີຍເດີແມ່ເດີ. ໂດຍ. ໂດຍ ເຮົາເລືອກໃຫ້ສີງາມເລີຍ ເພາະວ່າລູກກະເວົ້າກັບແມ່ບິ້ງວ່າເອົາສີງາມໆໃຫ້ແມ່ຕູ້ເນາະແມ່ເນາະ. ໂດຍ. ຊິໄດ້ບ່ອນຢູ່ບ່ອນນອນຄັກ. ໂດຍ. ແຕ່ຝົນຕົກກໍຊິບໍ່ໄດ້ຫຍັບແລ້ວແມ່ຕູ້ເອີຍ. ໂດຍ. ວ່າໄດ້ເຮືອນໃໝ່ ຝົນຕົກເຫັນລົມມາຊິປົບນະແມ່ຕູ້. ໂອ້ຍ ແມ່ຕູ້ມີປົບແລ້ວ ຊິຕູ້ມັນເຊີຍ. ນອນແລ້ວເນາະ. ຢາກກິນເຂົ້າກໍບໍ່ໄດ້ກິນແລ້ວບາດນີ້. ໄປແລ້ວ ເຮີ້ຍໃຫຍ່ບົນແລ້ວແມ່ຕູ້. ໂດຍ ອັນນີ້ນະ ແຕ່ລະມື້ ໂອ້ຍ ຝົນຕົກແລ ໄປລີ້ຢູ່ຕູບເຂົາລາວວ່າ. ຢູ່ບາບກະເບາະນະແມ່ຕູ້ເນາະ. ໂດຍ. ແລ້ວບຸນຄ້ຳນຳຊູແມ່ຕູ້ເອີຍ ລູກຫຼານຜູ້ຢູ່ຕ່າງປະເທດ ຄືພໍ່ຮັກແມ່ຮັກເຮົາ ກໍໃຫ້ເພິ່ນລ່ຳເພິ່ນລວຍກວ່າເກົ່ານະແມ່ຕູ້ເນາະ. ໂດຍ. ໃຫ້ເພິ່ນຢູ່ດີມີແຮງ ກວ່າເກົ່າ ໃຫ້ເພິ່ນຢູ່ດີມີແຮງ. ໂດຍ. ຫາສິ່ງໃດກໍໃຫ້ເພິ່ນໄດ້ເດີລູກເດີ. ໂດຍ. ມາເບິ່ງລູກເບິ່ງຫຼານເຮັດວຽກ ກໍດີໃຈ ໄດ້ກຳລັງໃຈໄດ້ຊຸມເຮົາກໍແມ່ເຖົ້າເອີຍ. ໂດຍ. ມາແລ້ວເຫັນແມ່ຕູ້ນັ່ງເບິ່ງ ລາວກໍຢາກເບິ່ງເນາະ ພໍ່ຊ່າງເນາະ. ໂດຍ. ລາວກໍວ່າ ໂດຍ. ພໍໄດ້ພື້ນເວົ້າ ລາວກໍໄດ້ເມືອພຸ້ນນະ ໂອ້ ບໍ່ເຮືອນຂ້ອຍມື້ນີ້ຊ່າງເຮັດຮອດພຸ້ນແລ້ວວ່າເນາະແມ່ຕູ້. ແມ່ນແຫຼະ ຊ່າງກໍ ໂອ້ຍ ເຮັດຮອດຫັ້ນຮອດນີ້ລະວ່າ. ໂດຍ. ຊິແລ້ວລະ. ເອົາເນາະ ຄືວ່າສາວແອນນານ້ອງຕູນ ພີ່ນ້ອງເອີຍ ມື້ເຊົ້ານີ້ເພິ່ນ ບ່າວພາມີກໍເຂົ້າໄປແວ່ ຖ່ານຫັ້ນຍັງຈັກສອບແມ່ຕູ້ຢູ່ເຮືອນຫັ້ນນະ ຂວັດແລ້ວບໍ່? ຍັງຖ່ານຫ້າສອບ. ເຈົ້າແກ່ມາພີ້ເດີ ເຮົາຊິຊື້ນຳເດີ. ເຈົ້າ ອັນນັ້ນເຂົາຈະໄດ້ ໃຜ? ຢູ່ເພິ່ນລະຫານັ້ນ. ໂອ້. ຍັງຫ້າສອບນັ້ນ. ໂດຍ. ເວົ້າຢູ່ຄື ເພິ່ນຊິກ່ອນ. ຄັນວ່າຂວັດເບິດລະແກ່ມາເດີແມ່ເຖົ້າເດີ. ຂວັດເບິ່ງຊິກ່ອນ ໄດ້ບໍ່ ສີ່ຫ້າສອບ. ໂດຍ. ມັນຍັງລະ ກໍຄືມັນເດ້ ໃຫ້ມັນມາຫັ້ນນະ. ໂດຍ. ມັນເວົ້າລະເດ້. ແມ່ ເຮົາຊິຊື້ຊອຍກໍຊື້ດັງນີ້ແຫຼະແມ່ເຖົ້າເອີຍ ເພາະວ່າລູກສາວລູກຊາຍແມ່ບິ້ງພໍ່ເພັດຫັ້ນແຫຼະ ເພິ່ນວ່າ ໂດຍ. ຊື້ຊອຍແມ່ຕູ້ເດີລູກເດີ ເພິ່ນວ່າ ຄັນເພິ່ນໄດ້ ໂດຍ ຂວັດຖ່ານຂວັດຫຍັງກໍຊື້ຊອຍເພິ່ນ ເພິ່ນວ່າ. ຍັງທັນໄດ້ແລ້ວຝົນຕົກ. ໂດຍ. ເພິ່ນເທກໍຍັງງາມເນາະແມ່ຕູ້ເນາະ. ໂດຍ. ເພິ່ນເທແລ້ວແຫຼະພີ່ນ້ອງເອີຍ ຍັງແຕ່ຖ້າໃສ່ກະເບື້ອງ ງາມໆ ຈົບງາມຫຼາຍ. ໂດຍ. ໂດຍ ໄປເຮົາຍ່າງເບິ່ງຊ່າງກ່ອນເດີແມ່ເດີ. ໂດຍ. ໂດຍ ດີໃຈກໍຍິ້ມລະ ໃຜຊິໄຫ້ໃຫ້ລູກຫຼານເບິ່ງ ເຮົາໄຫ້ນຳໄດ້ຈັກໜ່ອຍນີ້. ໂດຍ. ໂອ້ ອ້າຍປ່ຽນນີ້ໄດ້ກິນຕຳບັກຫຸ່ງແຊບ ແຕ່ບຸກເປັນບຸກເນາະ ອ້າຍປ່ຽນເນາະ. ໂສດໄດ໋ນີ້ພີ່ນ້ອງເອີຍ. ຜູ້ໃດຢູ່ຕ່າງປະເທດກະຕິດຕໍ່ໄດ້ເດີ. ເພິ່ນມັກຄົນຂຽວໝາກບໍ່? ວ່າຫຍອກອ້າຍປ່ຽນພີ່ນ້ອງເອີຍ ຜູ້ບ່າວໂສດໄດ໋ເນາະ. ສາບແລ້ວພີ່ນ້ອງເອີຍ ຫ້ອງແມ່ຕູ້ຄຳນີ້ກວ້າງຄັກເນາະ. ພໍດີນອນສອງຄົນນີ້ ມີຕຽງນອນພີ່ນ້ອງເອີຍ ມີຕຽງນອນ ມີຕູ້ເສື້ອຜ້າໃສ່. ຄັກໆໆ ຈົບງາມຫຼາຍ. ມື້ເຊົ້ານີ້ຝົນຕົກແຮງເນາະ ຕົກແຮງໆ ພີ່ນ້ອງເອີຍ ຝົນກໍໄດ້ ນ້ຳລົ້ນເບິດທີບເລີຍ. ໄປໃສກໍບໍ່ໄດ້ ຝົນຕົກແຮງ. ຄືວ່າຢູ່ທະເລເດ້ມື້ເຊົ້າ ນ້ຳລົ້ນຖ້ວມເບິດທີບ. ໂອ້ຍ ໄປຢູ່ໃສອີກເດບັດນີ້ຂ້ອຍ. ເອີ ມັນຖ້ວມໝົດ. ຫີນແຮ່ໃສ່ ມັນຫາວ່າເອົາຫີນແຮ່ໃສ່. ພີ່ນ້ອງເອີຍ ແມ່ນປາດປູນແຂງເດີ ປາດເພື່ອສະເພາະໄວ້ປູນແຕກ. ສູງຄັກເນາະ ອັນນີ້ມັນນີ້ຮະ ບ່ອນກັ້ນຫ້ອງນີ້ສູງຄັກອີ່ຫຼີວ່າ. ໂອ້ຍ ຢ່າເອົາໄປຕູ້ ມາສ່ອງຫຼານໃພ້ໃຫ້ລາວເດ້. ສູງໄວ້ເນາະ. ໂອ້ຍ ຂະໜາດຂຶ້ນຕຽງນີ້ຍັງສ່ອງບໍ່ເຫັນນານີ້ຮະ ສູງຄັກ. ໂອ້ຍ ຈະຫາ ສູງງາມໆ ສູງ ສູງ. ແມ່ຕູ້ຈະນອນຫ້ອງນີ້ເນາະ ມັນກວ້າງກວ່າ 37 ເລີຍ. ຈະໄປໃກ້ວ່າໜຶ້ງເຂົ້ານີ້ ໂດຍ ລູກຊິເຮັດໃຫ້ມັນໜຶ້ງເຂົ້າງາມ. ໂດຍ ເອົາ ພີ່ນ້ອງເອີຍ ຫ້ອງນີ້ກະເທລຽບຮ້ອຍເນາະ. ຫ້ອງນີ້ຜູ້ຊາຍແມ່ນຢູ່ໜ້າ ພີ່ນ້ອງເອີຍ ຫ້ອງນ້ອງຕູນເນາະ. ຜູ້ຊາຍຕ້ອງຢູ່ພີ້ແຫຼະ ເຜື່ອວ່າມີຄົນມາກາງຄ່ຳກາງຄືນ ພໍໄດ້ເປີດໜ້າຕ່າງ ພີ່ນ້ອງເອີຍ. ແຕ່ສ່ວນຫຼາຍນີ້ໃສ່ໄວ້ກໍບໍ່ໄດ້ຄ່ອຍໄດ້ເປີດດອກ ພີ່ນ້ອງເອີຍ. ງາມໆເນາະ ຈົບງາມຫຼາຍ. ຫ້ອງນອນ ສອງຫ້ອງນອນເນາະ ພີ່ນ້ອງເນາະ ແລ້ວກໍມີຫ້ອງໂຖງ ຮະ ແມ່ນ ນ້ອງຕູນນອນຫ້ອງແລກເລີຍ ນ້ອງຕູນຮະ. ເທແລ້ວກໍສະອາດສະອ້ານເນາະ ແມ່ຕູ້ເນາະ ເປັນສັດສ່ວນຄັກ ພີ່ນ້ອງເອີຍ. ສ່ວນຫ້ອງຄົວ ຫ້ອງນ້ຳກະຍັງບໍ່ທັນສັ່ງມາ ພີ່ນ້ອງເອີຍ ວ່າຊິສັ່ງມາບາດດຽວ ຊັກໂຄກ ໂຕນັ່ງ ໂຕກົດເນາະ ແລ້ວກະຊິເປີດປະຕູເຂົ້າໃນພຸ້ນແຫຼະ ພີ່ນ້ອງເອີຍ ມັນຈັ່ງກວ້າງແດ່ ເປັນສັດສ່ວນແດ່ເນາະ. ແຕ່ງໜ້າວ່າ ທາແປ້ງ ທາແປ້ງເນາະ ຄືຄົນນີ້ແຫຼະ. ໂດຍ ຖືວ່າໂຕລະບຽງນີ້ຊິຕ່ຳກວ່າໃນເຮືອນ ພີ່ນ້ອງເອີຍ ເພື່ອຝົນສາດ ແຕ່ມັນກໍບໍ່ໄດ້ສາດເນາະພໍ່ເນາະ ເພາະວ່າອັນນີ້ມັນອັນນັ້ນ. ສະດວກສະບາຍ ແລະ ມີນ້ຳມີໃນ ພີ່ນ້ອງເອີຍ ຜູ້ນ້ຳໃສຄັກຊ້ຳ ເບິ່ງ ໂດຍ ແມັດກວ່າພຸ້ນແຫຼະເນາະພໍ່ເນາະ ແມ່ນບໍ່? ສູງ 90 ບໍ່? ໂອ້ ກວ້າງແມ່ນແມັດ 10 ເຊັນ ພີ່ນ້ອງເອີຍ ໂດຍ. ແຕ່ມາຊິຍົວ 90. ມັນເຮັດຊັ້ນ ມັນຜັດຊັ້ນ ມັນສາດເຂົ້າ. ໂດຍ. ເບິ່ງຝົນມື້ເຊົ້ານີ້ພີ່ນ້ອງເອີຍ ຜູ້ ພໍ່ຊ່າງລວດຄືເກົ່າພີ່ນ້ອງເອີຍ ນ້ຳເຕັມເບິດ. ພໍ່ຊ່າງວ່າລາວຊິຍ້າຍມານອນເຮືອນພຸ້ນແຫຼະ ລາວວ່າບໍ່ຢາກເປັນຜູ້ປະສົບໄພພີ່ນ້ອງເອີຍ. ເບິ່ງ ຜູ້ ນ້ຳ ເບິ່ງພີ່ນ້ອງເອີຍ ຝົນຕົກ ພໍ່ຊ່າງຈົນເຮັດເປັ່ງໄປພຸ້ນເນາະ ເພາະວ່າດິນມັນຕ່ຳແດ່ພີ່ນ້ອງເອີຍ ແລ້ວກະນ້ຳນະຊິມາແຕ່ພຸ້ນເນາະ ນ້ຳມາແຕ່ພຸ້ນແຫຼະພີ່ນ້ອງເອີຍ. ຂະໜາດເຮືອນຊານແມ່ບິ້ງກະ ຜູ້ ເນາະ ເຕັມເບິດເລີຍນ້ຳພີ່ນ້ອງເອີຍ. ດ້ຍິນແມ່ເພິ່ນເວົ້າຄ່າວໆວ່າ ເພິ່ນວ່າຊິຊື້ດິນມາຄູນອີກ ພີ່ນ້ອງເອີຍ ເພາະວ່ານ້ຳ ເຫັນບໍ່ ເພາະທາງນ້ຳນີ້ມາແຕ່ພຸ້ນ ວ່າແລ້ວເຮົາຍັງບໍ່ທັນຢູ່ ພີ່ນ້ອງເອີຍ ຄັນເຮົາຢູ່ມັນກໍເປັນສັດສ່ວນເນາະ ນີ້ຝົນຕົກມາແລ້ວນ້ຳມັນກໍໄຫຼມາພີ້ ເພິ່ນກໍເລີ່ມເອົາເສົາໄຟຟ້າມາແລ້ວ ພີ່ນ້ອງເອີຍ ໃກ້ຊິຫຍັບໝໍ້ຈໍ້ຈັ້ນມາແລ້ວເນາະ ຟືນໄຟກໍໄດ້ ເພາະວ່າຕອນນີ້ກໍຊິເປືອງແດ່ ພີ່ນ້ອງເອີຍ ເພາະວ່າເຮົາໃຊ້ຈັກປັ່ນໄຟ ເຮົາກໍເຮັດຄັກຫັ້ນນະ ເຮືອນຊານເຮົາກໍໃຊ້ໄຟ ຈັກປັ່ນໄຟ ແຕ່ວ່າເຮືອນລາວນະ ລາວບໍ່ໄດ້ໃຊ້ໄຟເລີຍເດ້ ພີ່ນ້ອງເອີຍເນາະ ເຮືອນເບິດຫຼັງກໍໄດ້ ນີ້ເຮົາຊື້ຈັກປັ່ນໄຟ ຄຸມຫ້ອງນ້ຳຫ້ອງໃນນີ້ເບິ່ງພີ່ນ້ອງ ຈັກແຮງບໍ່ແຮງຝົນນີ້ ນ້ຳຈົນເຕັມເບິດເລີຍ ຄຸມຫ້ອງນ້ຳນີ້ ດຽວໃຫ້ພໍ່ຊ່າງເພິ່ນວ່າງວຽກເນາະ ພາກັນເອົາທໍ່ລົງ ເພາະວ່າຢ້ານດິນເຈື່ອນລົງຄຸມຫ້ອງນ້ຳ ພີ່ນ້ອງເອີຍ. ຝົນນີ້ຕັ້ງແຮງແຮງ ບໍ່ຮູ້ວ່າຝັ່ງໄທນີ້ຝົນຕົກຫຼືບໍ່ເນາະ ບໍ່ຮູ້ວ່າຕ່າງປະເທດເພິ່ນຊິຕົກຫຼືບໍ່ຝົນ ແຕ່ວ່າທາງລາວເຮົານີ້ຕົກເກືອບທຸກມື້ ພີ່ນ້ອງເອີຍ ກາງຄືນແຮງໆເບິດຄືນເລີຍ ໄປມາກະຍາກແດ່ ພີ່ນ້ອງເອີຍ ເພາະວ່າເຮົາລົດຈັກ ກະຈັ່ງໃດກະຝາກເປັນກຳລັງໃຈໃຫ້ເຮົາແດ່ເດີ ພີ່ນ້ອງເອີຍ. ໄປຊື້ຫັ້ນຊື້ນີ້ ຄືນ້ອງສາວກໍໄປແຕ່ເຊົ້າ ຜູ້ກັບນ້ອງເຂີຍ ໄປຊື້ແນວກິນ ພີ່ນ້ອງເອີຍ ເພື່ອລີ້ຝົນອີກ ຕາກຝົນມາຄູ່ມື້ ຄ່ອຍໄປຄ່ອຍມາແຫຼະ ພີ່ນ້ອງເອີຍ ທາງມັນກໍຍາກແດ່ ແມ່ຕູ້ລາວກໍມາຄູ່ມື້ເດ້ ຝົນຕົກກໍໄດ້ ມາເບິ່ງເຮືອນງາມລາວວ່າ. ອ້າຍ ຕົວນີ້ກໍງາມແລ້ວ. ຄືບໍ່ກິນເຫຼົ້າ ແບບວ່າໃຫ້ມັນຄາວ ຄືເຂົາເຮັດໃນຄລິບ ໂອ້ຍ ລາດຂ້າວເພິ່ນກໍເວົ້າບໍ່ເປັນເດ້ ນີ້ກໍວ່າຊັ້ນ. ກິນນະແມ່ ແມ່ເຖົ້າ ນ້ຳເຮົາຊື້ມາໃຫ້ນະ. ໃສຊິເຈົ້າຄືບໍ່ເຫັນກິນ M100 M1000 ເຮົາຊື້ມາໃຫ້? ອໍ ຊື້ນ້ຳສົ້ມມາໃຫ້ແມ່ຕູ້ ພີ່ນ້ອງເອີຍ ກັບນົມ. ໂດຍ. ກິນບໍ່ເບິດບໍ່ອັນດຽວນີ້ກະ? ນີ້ແຫຼະແມ່ເຖົ້າເຮົາຢູ່ເຮືອນກັບແມ່ຕູ້ເອີຍ ເຮົາເຫັນເພິ່ນກິນ ເຮົາເລີຍຊື້ມາໃຫ້ເຈົ້າ ພໍໄດ້ມີແຮງເນາະແມ່ເຖົ້າເນາະ. ເອີ ມີແຮງພີ່ນ້ອງເອີຍ ກິນທີລະໜ້ອຍ. ຟັງໄດ້ ຈູດກະຕຸກມີນ້ຳຫຼໍ່ນີ້ໄປຈູດ. ອັນນີ້ພໍ່ເຖົ້າຂອງຊ່າງຄຳ ພີ່ນ້ອງເອີຍ ທີມງານເພິ່ນນະມີແຕ່ຄົນກັນເອງນະ ພໍ່ຕາກັບລູກເຂີຍ ທີມງານນີ້ຮະ. ມີຄົນໃນວງການຕົວເອງໝົດ. ໂດຍ. ຈະຂາຍແລ້ວກໍຂາຍໄປເລື້ອຍເນາະ. ແມ່ນ. ໄປຊາໆຫ້ອງໄດ້. ມັນກໍສະບາຍພໍ່ເອີຍ ເຮົາຄົນກັນເອງເນາະພໍ່. ມັນສະບາຍໄດ໋ ມີຫຍັງເຮົາກໍບອກກັນ. ເວົ້າສະບາຍ. ໂດຍ. ເກງໃຈໃຜ ຄົນອື່ນເວົ້າຫຼາຍແບບຜິດໃຈໝູ່. ແມ່ນ. ຂຽນວ່າຊິໄປຂາຍເຂົາໃໝ່ ເຂົາວ່າຊິເອົາເມຍກ່ອນວ່າຊິໄປຄືກັນ. ນີ້ກໍບ່າວທອງວັນກະກັບສາວພູວົງ ພີ່ນ້ອງເອີຍ ບໍ່ຊ່າງຊິໄດ້ເມືອບໍ່ຄົບທີມນີ້ແຫຼະເນາະ. ດຽວເຮົາຄລິບໜ້າພຸ້ນແຫຼະພີ່ນ້ອງເອີຍ ຍັງຖາມນ້ອງເພິ່ນ ກໍຄືວ່າຊິເອົາກັນອີ່ຫຼີແຫຼະພີ່ນ້ອງເອີຍ ທາງພຸ້ນກໍໄດ້. ຢູ່ເຊກໍສາມຄູ່ແລ້ວ ໂອ້ຍ. ໂອ້ ສາມຄູ່ແລ້ວແມ່ຢູ່ເຊ. ມັກຮັກກັນເນາະ ທາງພຸ້ນກໍໄດ້ ທາງຊ່າງປ່ຽນກໍເປັນລຸງພີ່ນ້ອງເອີຍ ເປັນລຸງຂອງບ່າວທອງວັນ. ລຸງກໍສ່ຳພໍ່ພຸ້ນແຫຼະເນາະ ອ້າຍປ່ຽນເນາະ ສ່ຳພໍ່ຜູ້ໜຶ່ງແຫຼະ ຕົວແທນພໍ່ ເພາະວ່າພໍ່ເພິ່ນເສຍພີ່ນ້ອງເອີຍ ບ່າວທອງວັນເພິ່ນກໍໄດ້ກຳພ້າ ແມ່ກໍບໍ່ໄດ້ຢູ່ນຳເນາະ ແມ່ຕູ້ກໍເຖົ້າເລີຍ. ແມ່ເຈົ້ານະສ່ຳບໍ່ແມ່ເຖົ້າ ສ່ຳບໍ່ແມ່ເຖົ້າຄຳນີ້ອ້າຍ? ສ່ຳກັນ. ໂອ້ ໄປຍາກມາຍາກແຫຼະເນາະ ມັນໄກເດ້ ອັນມາກໍໄດ້ 80 ເລີຍ. ຄັນມີອັນນີ້ບໍ່ຄ່ອຍໄປມາດອກ ມັນຍາກ. ຜູ້ເຖົ້າແມ່ນໄດ໋ ເມື່ອຍ ນັ່ງລົດໄກ. ແມ່ນໆ. ຜູ້ເຖົ້າກໍ ເພິ່ນກໍຢູ່ວຽງຈັນ ຍັງບໍ່ໄດ້ຄ່ອຍໄດ້ໄປ. ໂອ້ ເຈົ້າໄປ ໂດຍ ໂດຍ ນັ່ງລົດນັ່ງລາງ ແມ່ນແຫຼະ ຜູ້ເຖົ້າເອີຍເນາະ ແມ່ນ ໄປຢູ່ເຮືອນກໍຍັງຍາກ ນ້ອງຍ່າງນຳ ໃຜໃຊ້ຢູ່ເຮືອນພຸ້ນນະ ຢູ່ນຳໃຜກໍລາວຫະ? ຢູ່ນຳນ້ອງສາວ ຢູ່ນຳນ້ອງສາວ ຈັກຄົນກໍພີ່ນ້ອງເຈົ້ານະ? ເກົ້າຄົນ ເກົ້າຄົນ ປ້າເນາະ ຫຼາຍອີ່ຫຼີລໍ ເຈົ້າຜູ້ກາງ ແມ່ນ ຜູ້ກາງ ຜູ້ທີຫ້າ ຜູ້ທີຫ້າ ພີ່ນ້ອງຫຼາຍຢູ່ ຮະ? ໃຜກໍມາ ເອົາ ຖືວ່າບຸນແຫຼະນ້ອຍປ່ຽນເນາະ ເພິ່ນວ່າແນວໃດກະພີ່ນ້ອງເອີຍ ຄືຊິມີຂ່າວດີ ນ້ອງພູວົງກັບບ່າວວັນທອງກະເບິ່ງ ເຮົາເປັນຜູ້ໃຫຍ່ເນາະ ເບິ່ງກັນໄປ ເບິ່ງກັນໄປ ແມ່ນ ສຶກສາກັນໄປ ຂະໜາດລຸງກໍຍັງບໍ່ນັ້ນເນາະ ເນາະ ເອົາ ຖືວ່າເບິ່ງກັນໄປ ສຸດແລ້ວແຕ່ວາສະໜາລູກ ສຸດແລ້ວແຕ່ວາສະໜາໃຜລາວເນາະ ຕົວນັ້ນບໍ່ໄດ້ເບິ່ງປານໃດ ແມ່ນ ບໍ່ໄປທ້າກໍຍັດເຂົ້າວັດປ່າເລີຍນະ ອັນໃດກໍ ອັນໃດກໍ ບໍ່ໄປທ້າຍັດເຂົ້າວັດປ່າ ແໝ ໃກ້ຊ້ຳເນາະ ໃກ້ວັດປ່າຊ້ຳ ໂດຍ ບໍ່ໄປທ້າຍັດເຂົ້າວັດປ່າລະ ຊິຊື້ໃຫ້ເອງດອກ ແລະເບິ່ງນຳກັນເນາະ ອ້າຍປ່ຽນເນາະ ນ້ອງພູວົງກໍໄດ້ ຄືເຈົ້າເຫັນນັ້ນແຫຼະ ຄອບຄົວເພິ່ນກໍໄດ້ ໂອ້ຍ ໂດຍ ກໍພໍຊິເຫັນຢູ່ເນາະ ແມ່ເພິ່ນສາວທອງເນາະ ໂດຍ ເພາະວ່າຊ່າງນີ້ກໍຕັ້ງແຕ່ມາຢູ່ພີ້ນີ້ຍັງບໍ່ໄດ້ໄປໃສພີ່ນ້ອງເອີຍ ຕັ້ງໜ້າຢ່າງດຽວແລ້ວນະ ໂດຍ ຕັ້ງໜ້າຕັ້ງຕາເຮັດວຽກເນາະ ເຫັນແຕ່ວັດ ເຫັນແຕ່ວັດ ໄປທີ່ເທິງໜ້າວັດນີ້ ເຈົ້າໄປແລ້ວບໍ່ ອ້າຍປ່ຽນ ວັດນະ ບ້ານທາດໄປແລ້ວບໍ່ ຫຼືໄປແຕ່ມື້ນັ້ນ? ບໍ່ທັນໄດ້ເຂົ້າ ໂອ້ ເຄີຍເຂົ້າໄດ້ ເຫັນແຕ່ວັດຊື່ໆ ໂດຍ ຖ້າມື້ພັກກໍຈັກມື້ຈັ່ງໃດພໍ່ເອີຍ ພໍໄດ້ຊິໄປຫຼິ້ນເຮືອນເຮົານະ ຮັກແພງກັນເນາະອ້າຍເນາະ. ອັນນີ້ລົດກິນເຂົ້າແລ້ວບໍ່ຮອດ 5 ນາທີພີ່ນ້ອງເອີຍ ລຸຍເລີຍໄດ໋ລາວກໍໄດ້ ວ້າຍ ຝົນຢູ່ໄປຖາມເລີຍ ໂດຍ ແມ່ນແຫຼະເນາະ ແມ່ນ ຍັງບໍ່ເຮັດ ຍັງບໍ່ໄດ້ເຮັດ ໂອ້ ມາແລ້ວພີ່ນ້ອງເອີຍ ອ້າວເນາະພີ່ນ້ອງເອີຍ ເພິ່ນຊິເອົາກັນອີ່ຫຼີໄດ໋ນີ້ນະເນາະ ກໍເບິ່ງພີ່ນ້ອງເອີຍ FC ຝາກກຳລັງໃຈເດີ ບ່າວພາມີກໍຮັກແພງລາວຄືນ້ອງນີ້ແຫຼະພີ່ນ້ອງເອີຍ ນ້ອງພູວົງກໍໄດ້ ຖ້າວ່າພວກເພິ່ນເອົາກັນເນາະ ລະຫວ່າງນ້ອງພູວົງກັບບ່າວວັນທອງ ເຮົາກໍດີໃຈ ຂໍແຕ່ເຮັດຖືກຕ້ອງຕາມຮີດຄອງພີ່ນ້ອງເອີຍ ໂທ້ ໄດ້ຢູ່ບໍ່? ມາແຕ່ຊື້ນ້ຳ ໃສຄູ່ລາຕີໄປໃສແຫຼະ? ອອກນອກແລ້ວ ໂອ້ ຄູ່ນີ້ກໍມາແຕ່ຊື້ນ້ຳພີ່ນ້ອງເອີຍ ໄປຊື້ນ້ຳມັນ ນ້ຳມັນຈັກ ເທົ່າໃດນີ້ນ້ອງ? 100,000 ໜຶ່ງ ເຕັມນີ້ພໍດີ 200,000 ເນາະ 150,000 ກໍໄດ້ນ້ອງສາວນີ້ແຫຼະພີ່ນ້ອງເອີຍ ມາຊ່ອຍວຽກຊ່ອຍງານ ພໍໄດ້ແລ່ນທາງນັ້ນທາງນີ້ເນາະ ເພາະວ່າເຮົາກໍເທກແຄພໍ່ຊ່າງ ກໍຮັກແພງເພິ່ນຄືພໍ່ນີ້ແຫຼະ ພໍ່ຊ່າງກໍໄດ້ພີ່ນ້ອງເອີຍ ຫາເຂົ້າຫານ້ຳເຮັດຢູ່ເຮັດກິນໃຫ້ເພິ່ນແຕ່ລະມື້ ຄືຊິແມ່ນຮອຍນ້ອງແຫຼ້ແຫຼະ ພະລາດນີ້ເນາະ ລະວັງຖິ້ມແຂ້ວໜ້າເດ້ ແມ່ນຫຍອກກະຕຸກນ້ຳ ອະໄລກໍໜາວ ມັນໜັກແຮງ ຫຍໍມັນໜັກແຮງ ມັນບໍ່ຂຶ້ນ ມັນສັ່ນພໍ ອັນ ເຮົາຊິອັນນັ້ນ ພໍ່ຊ່າງເອີຍ ເຮົາຊິສັ່ງມາເປັນ 10 ຕຸກເລີຍນ້ຳຫະ ເພາະວ່າເຮົາລຶ້ງກັບເຂົາຢູ່ ນອກຈາກວ່າມັນເບິດແລ້ວເຂົາມາເກັບກະຕຸກເຂົາ. ເອີ ພໍໂຕທາງມາລຽນນີ້ ຂ້ອຍຍັງສັ່ງມາຫຼາຍ. ໂດຍ ເພາະວ່າເຂົາຂາຍສົ່ງແລ້ວເຂົາຊິຂາຍຖືກແດ່ ກະຕຸກ 10 ພັນຫັ້ນແຫຼະ ແຕ່ວ່າເຂົາມາສົ່ງໃຫ້. ທັງຂາຍທັງຕຸກເລີຍບໍ່ນີ້? ບໍ່ແລ້ວ ອັນນີ້ຕຸກເຮົາເອງເດ້ ເຮົາຊື້ເງິນແມ່ບິ້ງເດ້ນີ້ຫະ. ແມ່ນ ສອງຕຸກນີ້ເຮົາຊື້. ໄປຫຳ ຕຽມ ພໍທີ່ພຸ້ນເລີຍ. ຊື້ຕຸກເລີຍ ເຂົາຂາຍຕຸກໜຶ່ງເທົ່າໃດ 75 ບໍ? ມັນເປັນຕຸກເຮົາເລີຍ ແຕ່ວ່າຖ້າເຂົາມາສົ່ງໃຫ້ກະຕຸກໜຶ່ງ 10 ພັນ. ເອົາ ເຮົາກໍມາໄດ້ກຸ້ມເຫິງເນາະ ອ້າຍປ່ຽນເນາະ 10 ຕຸກມັນກໍເຫິງເພື່ອຊິເບິດ ດີກວ່າເຮົາໄປຊື້ ອາທິດໜຶ່ງ. ໂດຍ ມີແຕ່ເພິ່ນມາເກັບກະຕຸກເອົາຫັ້ນນະ ບັດແລະ. ເພາະວ່າ 2 ວັນ 2 ວັນຕໍ່ສອງຕຸກ ເຂົາກິນກັນໝົດຄູ່ຄົນຫັ້ນແຫຼະ. ໂດຍ ແມ່ນໆ. ມັນໃສ່ນ້ຳແຂງນຳແດ່ເດ້. ແມ່ນແຫຼະ. ມັນບໍ່ແດດ ຄັນແດດຫັ້ນ ໂອ້ຍ ບໍ່ພໍດອກ ຕຸກໜຶ່ງ. ແມ່ນ. ມັນຄູ່ຄົນບໍ່ 20 ລິດເນາະ ບໍ່ພໍດອກ. ບໍ່ພໍ. ໄປຫານ້ອງສາວກ່ອນ. ມັນກໍສະອາດເນາະຫຼານເນາະ ລ້າງຢູ່ພີ້ກໍໄດ້ ຄັກຢູ່ ສະອາດ ລ້າງຖ້ວຍລ້າງບ່ວງ. ເອີຍ ພີ່ນ້ອງເອີຍ ມາເບິ່ງລ້າງຖ້ວຍລ້າງບ່ວງ. ຈັ່ງໃດກໍຝາກເປັນກຳລັງໃຈໃຫ້ແດ່ເນາະ ແຫຼນເນາະ. ຈະຖ່າຍແລ້ວບໍ່ຄລິບນະນ້ອງ? ຍັງ. ເຮັດຈັກໜ້ອຍກໍຖ່າຍກໍໄດ້ເດີ ຖ່າຍນຳກັນນີ້ແຫຼະນ້ອງເອີຍ. ດຽວອ້າຍຊິແຊໃຫ້ດອກ. ບໍ່ໄດ້ອາໄສນ້ອງນີ້ແຫຼະພີ່ນ້ອງເອີຍ ບ່າວພາມີຜູ້ດຽວກໍຄືຊິບໍ່ໄດ້ເຮັດຫຍັງກໍໄດ້ ບໍ່ໄດ້ຊ່ອຍເຫື່ອຊ່ອຍແຮງເນາະແຫຼນເນາະ. ຊື່ຊ່ອງແນວໃດກໍຊ່ອງເຈົ້ານະ? ນ້ອງພູວົງສາວລາວ. ນ້ອງພູວົງສາວລາວ. ໂອ້ ຝາກໄປຕິດຕາມນ້ອງເພິ່ນແດ່ພີ່ນ້ອງເອີຍ ໃຫ້ກຳລັງໃຈທາງນ້ອງວັນທອງພ້ອມເນາະ ໃຫ້ກຳລັງໃຈນ້ອງແຫຼພ້ອມ. ລ້າງຖ້ວຍລ້າງບ່ວງ ດຽວອ້າຍຊິຊື້ມາດອກນ້ອງ ເບິດແລ້ວເນາະ. ເບິ່ງອັນນັ້ນກ່ອນ ຂອງ ຂອງ. ແມ່ນຫຍັງ? ບໍ່ພໍຊ້ຳບໍ່ຈັກເນາະນ້ອງເນາະ. ສະໄລນີ້ບໍ່ພໍຊ້ຳບໍ່ຈັກ. ລ້າງໄປກ່ອນ ດຽວອ້າຍຊິໄປຊື້ໃຫ້ຈັກໜ່ອຍ. ເພິ່ນກໍມາຄືມື້ພີ່ນ້ອງເອີຍ ນ້ອງສາວກໍໄດ້ມາຊ່ອຍວຽກນີ້ແຫຼະເນາະ. ໄປພີ່ນ້ອງເອີຍ ຄ່ອຍຄ່ຳຍາມແລງແລ້ວເນາະ ກໍຊິໄດ້ຂໍຈົບຄລິບເນາະພີ່ນ້ອງເນາະ. ເບິ່ງເພິ່ນສາບເຮືອນຊານຂອງຕູ້ຄຳພີ່ນ້ອງເອີຍ. ໄປ ຈັ່ງໃດພົບພໍ້ຄລິບໜ້າ ຂອບບຸນຂອບຄຸນພໍ່ກັບແມ່ຫຼາຍໆເດີເນາະ ທີ່ຊົດຊ່ອຍຕູ້ຄຳມາ. ລາວກໍນັ່ງເບິ່ງຊ່າງພີ່ນ້ອງເອີຍ ຕູ້ຄຳກໍໄດ້ ນັ່ງໄປນັ່ງມາພັດໄຫ້ພີ່ນ້ອງ ດີໃຈແຮງວ່າ. ໂດຍ ໄປ ຂອບຄຸນຂອບຄຸນສູ່ໝ່ອງສູ່ບ່ອນເດີພີ່ນ້ອງເດີ ທີ່ເບິ່ງຄລິບໃຫ້ເນາະ. ພົບພໍ້ຄລິບໜ້າ ຈາກຄລິບນີ້ ກ່າວຄຳວ່າສະບາຍດີເດີພີ່ນ້ອງເດີ.